ພີ່ນ້ອງ ຕອນທີ່ນ້ຳຖ້ວມຂະໝີນເນາະພີ່ນ້ອງເນາະ ຖືວ່າເປັນໄລຍະຢູ່ 4-5 ວັນເນາະ ນີ້ຖືວ່າເປັນວັນທີ 1 ເນາະພີ່ນ້ອງ. ນ້ຳຖ້ວມເລີ່ມແຕ່ວັນທີ 25 ເດືອນ 6 ເນາະພີ່ນ້ອງ 2026 ບໍ່ມີທ່າທີທີ່ຝັ່ງໄທເນາະພີ່ນ້ອງເນາະ ເພິ່ນຊິໄປຊ່ອຍກູ້ໄພໄທຫັ້ນນະ ເພິ່ນຊິໄປຊ່ອຍ ແຕ່ວ່າອ້າຍບອຍຂະໝີນເນາະພີ່ນ້ອງເນາະ ບອຍຂະໝີນເພິ່ນວ່າ ຖ້າວ່າກູ້ໄພໄທ ຕອນທີ່ວ່ານ້ຳຖ້ວມນະພີ່ນ້ອງ ພາບທີ່ວ່ານ້ຳຖ້ວມໜັກເນາະ ເທິງປີກາຍແລ້ວກະປີນີ້ນ້ຳຖ້ວມທຸກໆປີເນາະ ຂະໝີນເນາະພີ່ນ້ອງເນາະ. ເພິ່ນວ່າຖ້າວ່າກູ້ໄພໄທບໍ່ມາຊ່ອຍຕອນທີ່ວ່ານ້ຳຖ້ວມຫັ້ນນະ ຂະໝີນ ຫຼືວ່າກຳປູເຈຍ ຫຼືວ່າທ້າວບອຍເນາະ ເພິ່ນເວົ້າວ່າຊິບໍ່ຄ້າຂາຍກັບໄທພີ່ນ້ອງ. ພີ່ນ້ອງມີຄວາມຄິດເຫັນແນວໃດ ທີ່ວ່າທ້າວບອຍຊີ້ ລັ່ນເດ້ວ່າຊິບໍ່ມີການຄ້າຂາຍຫຍັງກັບໄທເນາະ ແລ້ວກະຊິບໍ່ໃຫ້ຄົນໄທນີ້ເຂົ້າມາທ່ອງທ່ຽວຂະໝີນອີກຕໍ່ໄປ ເພິ່ນວ່າ ບໍ່ໃຫ້ຄົນໄທເຂົ້າມາທ່ອງທ່ຽວຂະໝີນເນາະພີ່ນ້ອງເນາະ. ຄົນໄທຢາກໄປທ່ຽວຂະໝີນຢູ່ບໍ່ພີ່ນ້ອງ? ບ່າວໄຊຄິດວ່າຄືຊິມີຜູ້ໃດຢາກໄປທ່ຽວຂະໝີນເນາະພີ່ນ້ອງເນາະ. ບ່ອນທີ່ວ່າທ່ອງທ່ຽວຂະໝີນກໍຈັກມີຫຍັງແດ່ໃຫ້ທ່ອງທ່ຽວ ມີຕັ້ງແຕ່ລະຄອນວັດເນາະພີ່ນ້ອງເນາະ ລະຄອນວັດກໍວ່າຖືກຟ້າຜ່າຕອນນັ້ນເນາະ ຕອນທີ່ວ່າຖືກຟ້າຜ່າ ຄົນຕ່າງຊາດກໍແລ່ນຫຼົບໜີຕາຍວ່າຊັ້ນຊະ. ກູ້ໄພໄທເນາະ ແນ່ນອນວ່າເພິ່ນລັ່ນເດ້ວ່າຄົນໄທວ່າຊະ ບໍ່ແມ່ນວ່າກູ້ໄພໄທດອກ ຄົນໄທທຸກໆຄົນເນາະ ເພິ່ນບໍ່ໄປຊ່ອຍ ບໍ່ຊ່ອຍເນາະວ່າຊັ້ນຊະ ຄອບຄົວຂອງບັກບອຍເນາະ ບັກບອຍທີ່ວ່າມັນເປັນປໍລະປັກຕໍ່ຄົນໄທນະ ມັນເວົ້າສຽດສີຄົນໄທ ມັນເວົ້າສິ່ງທີ່ບໍ່ດີໃຫ້ຄົນໄທເນາະ. ບ່າວໄຊກໍບໍ່ແນະນຳ ບໍ່ສະໜັບສະໜູນເນາະ. ນີ້ຄືພາບທີ່ວ່ານ້ຳຖ້ວມເນາະ ຂະໝີນນີ້ຖືວ່າເຈີໜັກເນາະ ຖືວ່າໄພທຳມະຊາດ ບໍ່ວ່າຊິນ້ຳຖ້ວມ ໄພແຫ້ງແລ້ງ ແລ້ວກໍຟ້າຜ່ານະຄອນວັດ ແຫຼ່ງທ່ອງທ່ຽວທີ່ວ່າເປັນອາລິຍະທຳຂອງເພິ່ນເນາະ ທີ່ວ່າຂຶ້ນຊື່ລືຊາ ແລ້ວກໍຕິດອັນດັບສອງຂອງໂລກເນາະພີ່ນ້ອງ ຖືກຟ້າຜ່າ ຄົນຕ່າງຊາດທີ່ວ່າເຂົ້າໄປທ່ອງທ່ຽວກໍເກີດຄວາມຜະຫວາວ່າຊັ້ນຊະ. ໜ້າຊິແມ່ນຍ້ອນເປັນເພາະຄຳສາບບໍ່ ຫຼືວ່າແນວໃດເນາະພີ່ນ້ອງເນາະ. ນີ້ຖືວ່າເປັນໄພທຳມະຊາດເນາະ ມັນກະທຸກໆປະເທດກໍຖືກ ແຕ່ວ່າຂະໝີນນີ້ໜັກເນາະພີ່ນ້ອງເນາະ ຂະໝີນໜັກ. ບໍ່ວ່າຊິເປັນຝັ່ງລາວເຮົາກໍນ້ຳຖ້ວມກັນຢູ່ທາງເໜືອ ແຕ່ວ່າເຮົາກໍໃຫ້ກຳລັງໃຈເຊິ່ງກັນແລະກັນ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວເນາະ. ຝັ່ງໄທກໍຖ້ວມຄືກັນ ແຕ່ວ່າບໍ່ໜັກເນາະພີ່ນ້ອງເນາະ ແຕ່ວ່າຂະໝີນນີ້ຖ້ວມໜັກວ່າຊັ້ນຊະ ຈົນ 5 ວັນແລ້ວບໍ່ມີກູ້ໄພໄທໄປຊ່ອຍ. ຖືວ່າທ້າວບອຍເພິ່ນກໍອອກມາຫຼິ້ນວ່າຊັ້ນຊະ ອອກມາຫຼິ້ນ ອອກມາອ້ອນມາຍອມ ອອກມາໄຫ້ ມາຮ້ອງຂໍໃຫ້ຄົນໄທໄປຊ່ອຍເນາະພີ່ນ້ອງເນາະ ແຕ່ວ່າເຂົາກໍບໍ່ຊ່ອຍເນາະພີ່ນ້ອງເນາະ. ແຕ່ເພິ່ນເວົ້າວ່າຊິບໍ່ມີການຄ້າຂາຍວ່າຊັ້ນຊະ ແຕ່ວ່າກູ້ໄພໄທຊິບໍ່ມາຊ່ອຍ ບໍ່ມາຊ່ອຍຂະໝີນ. ພີ່ນ້ອງຄິດເຫັນແນວໃດ ຖ້າວ່າທ້າວບອຍວ່າຊິບໍ່ມີການຄ້າຂາຍສິນຄ້າກັບໄທ ສິນຄ້າຂອງຂະໝີນມີຫຍັງລະແດ່? ບ່າວໄຊຍັງບໍ່ຮູ້ວ່າ ບ່າວໄຊກໍບໍ່ເຄີຍໃຊ້ຄືກັນເນາະ ສິນຄ້າຂອງຂະໝີນທີ່ວ່າຊິເອົາມາຄ້າຂາຍກັບໄທ ແລ້ວກໍຊິປະກາດປິດບໍ່ໃຫ້ຄົນໄທໄປທ່ອງທ່ຽວໃນຂະໝີນວ່າຊັ້ນຊະ. ຂະໝີນມີບ່ອນໃດລະທ່ອງທ່ຽວແນ່ນອນ ນະຄອນວັດກໍວ່າຖືກຟ້າຜ່າ ຈັ່ງໃດເຂົາກໍບໍ່ຢາກມາທ່ອງທ່ຽວແນ່ນອນເນາະພີ່ນ້ອງເນາະ. ຈັ່ງໃດມີຄວາມຄິດແນວໃດພີ່ນ້ອງ ຄອມເມັນໄດ້ເລີຍພີ່ນ້ອງເລີຍ. ຖືວ່ານີ້ຖືວ່າຜ່ານໄປເນາະ ຖືວ່າຮອດວັນທີ 1 ເດືອນ 7 ແລ້ວພີ່ນ້ອງ ທີ່ວ່າຂະໝີນຖືກນ້ຳຖ້ວມເນາະ ແຕ່ວ່າໄທກໍບໍ່ໄດ້ໄປຊ່ອຍເນາະພີ່ນ້ອງເນາະ. ບ່າວໄຊກໍມີຄວາມຄິດເຫັນວ່າບໍ່ຄວນໄປຊ່ອຍເລີຍກໍດີເນາະພີ່ນ້ອງເນາະ. ບ່າວໄຊຄິດແນວນັ້ນເນາະ ເພາະວ່າຂະໝີນນີ້ກໍບໍ່ດີກັບເຮົາຢູ່ແລ້ວວ່າຊັ້ນຊະ. ຕອນທີ່ວ່າຄົນໄທມາຊ່ອຍຄົນລາວກໍເວົ້າໃຫ້ວ່າຄົນໄທມາຫາແສງແນວນັ້ນແນວນີ້ ບັກບອຍແຫຼະໂຕການເນາະພີ່ນ້ອງເນາະ. ແຕ່ວ່າປັດຈຸບັນນ້ຳຖ້ວມເພິ່ນກໍວິງວອນໃຫ້ໄທໄປຊ່ອຍ ແຕ່ເຂົາກໍບໍ່ໄປຊ່ອຍ. ຖ້າວ່າເຂົາບໍ່ໄປຊ່ອຍກໍຊິບໍ່ຄ້າຂາຍ ບໍ່ໃຫ້ເຂົາເຂົ້າປະເທດ ເຂົາກໍບໍ່ຢາກເຂົ້າຢູ່ແລ້ວເນາະ. ປະເທດອື່ນ ປະເທດເພື່ອນບ້ານ ຫຼັງລາວ ຫຼືວ່າຕ່າງປະເທດ ເຂົາກໍມີຄວາມສຳພັນຕໍ່ກັນ ກໍໄປຊ່ອຍກັນຢູ່ແລ້ວເນາະພີ່ນ້ອງເນາະ. ພີ່ນ້ອງຝັ່ງລາວຝັ່ງໄທຮັກແພງກັນເດີພີ່ນ້ອງເດີ. ຂະໝີນຊິເປັນຈັ່ງໃດກໍຢ່າມັນເນາະ.